ເຈົ້າ ຂ້າພະເຈົ້າຊື່ທ້າວ ຕຸນີ ຄຳສຸກທາວົງເນາະ ມາຈາກໂຮງຮຽນກະເສດນາບົງ ຄະນະກະເສດສາດເນາະ ຮຽນສາຂາລ້ຽງສັດປີທີ 4. ປັດຈຸບັນນີ້ປະເທດເຮົາຍັງຕ້ອງການຢາກພັດທະນາປະເທດອີງໃສ່ກະສິກຳເປັນຫຼັກ ເພາະວ່າອາຫານການກິນທຸກມື້ນີ້ຂຶ້ນກັບກະເສດ ເພາະວ່າກະສິກຳທຸກມື້ເພື່ອເສີມໃຫ້ມີຜົນຜະລິດຫຼາຍຂຶ້ນ ເຕັກນິກໃໝ່ໆກ່ຽວກັບກະເສດ ໃຫ້ປະຊາຊົນໃຫ້ມີຜົນຜະລິດຫຼາຍຂຶ້ນໃນການກະເສດ. ຮຽນກະເສດສາດແມ່ນຮຽນຢູ່ຄະນະກະເສດສາດເນາະ ເປັນຂຶ້ນກັບມະຫາໄລແຫ່ງຊາດເນາະ ຈະມີຢູ່ຫົກສາຂາຮຽນ ຈະມີຢູ່ພາກລັດ ແລະ ເອກະຊົນເນາະ. ພາກລັດກໍຢູ່ກະຊວງກະສິກຳ ແລ້ວກໍເປັນບໍລິສັດບໍ ເປັນຟາມອີ່ຫຍັງກໍຫຼາຍຢູ່ລາວ. ກໍສາມາດອອກມາເຮັດ ກໍສາມາດເຮັດ ເປັນທຸລະກິດສ່ວນຕົວ ທຸລະກິດສ່ວນໂຕເອງໄດ້ເນາະ. ຄະນະກະເສດສາດຈຸດເດັ່ນເນາະ ເຮົາຈະເພີ່ມພູນຜົນຜະລິດໃຫ້ຫຼາຍກວ່າເກົ່າເນາະ ແບບວ່າປະຊາຊົນທົ່ວໄປແມ່ນປູກທຳມະດາບໍ ປູກແລ້ວກໍລ້ຽງສັດ ກໍລ້ຽງດ້ວຍອາຫານສຳເລັດຮູບ ອັນນີ້ເຮົາມາແປຮູບຫາອາຫານເອງ ລ້ຽງເອງ ເພື່ອລົດຕົ້ນທຶນໃນການລ້ຽງລົງເນາະ ແລ້ວກໍເຕັກນິກການປູກກໍໃຫ້ຫຼາຍຂຶ້ນ ແລ້ວກໍປອດໄພ ນອກຈາກໃຊ້ສານເຄມີ. ກໍດີເນາະ ທີ່ກິດຈະກຳນີ້ເກີດຂຶ້ນ ຢາກໃຫ້ສືບຕໍ່ໄປເລື້ອຍໆ ເພາະວ່າເພື່ອແນະນຳຊ່ອງທາງໃຫ້ນ້ອງໆຮຽນ ມ.7 ຈົບໃໝ່ເນາະ ຊ່ອງທາງເພື່ອຄົ້ນຫາຂອງຕົວເອງວ່າຈະໄປຮຽນໃນສາຍທີ່ເຮົາຈະມັກ ເຮົາສຶກສາກ່ອນການໄປສອບເສັງ ກໍເປັນການດີ. ສຳລັບຄົນທີ່ຈະໄປຮຽນຢູ່ຄະນະກະເສດສາດເນາະ ຕ້ອງໃຈມັກເນາະ ກຽມຄວາມພ້ອມຂອງໃຈເນາະ ແລ້ວກະຈະບໍ່ມີຫຍັງຫຼາຍ ກໍຈະໄດ້ລົງເລິກກ່ຽວກັບສາຍຕົວເອງທີ່ມັກທີ່ໄປສຶກສາ ເພາະວ່າມັນຈະມີຫົກສາຍ.